ຄັກໆໆ ໃຊ້ດອກຟືນດອກໄຟນີ້ສະບາຍເນາະ. ຕັດແລ້ວບໍ່ໄຟຟ້າ? ຕັດແລ້ວ. ໃຜຕັດ? ພໍ່ຊ່າງ. ໂອ້ ໂດຍ ພໍແລ້ວ ພໍດີແຫຼະ ມີແສງສະຫວ່າງເນາະ. ນີ້ໆ ເອົາ ຊື້ມາແຕ່ເຊໂນບໍ່ເຮີ້ຍ? ໂອເຄ ພີ່ນ້ອງເອີຍ ຂະໜົມເປັນສົບນະ ມີແຕ່ແບບນີ້ບໍ່? ມ່ອນນີ້ບໍ່ເອື້ອຍ? ໂອ້ ມີແຕ່ແບບນີ້. ໝົດເປັນຂະໜົມຊອງນ້ອຍບໍ່ມີບໍ່? ແບບເປັນຄືແບບຂະໜົມ ເປັນໂຊນຂາງເມືອງ. ໂອ້ ເບິ່ງ ໂດຍ ແຈກອັນນີ້ກໍບໍ່ໄດ້. ແຈກເຈົ້າບໍ່? ແຈກກ່ອນກໍບໍ່ໄດ້ບໍ່? ແຈກກ່ອນທາງນີ້ກໍບໍ່ໄດ້ບໍ່ເນາະ? ຈັກໜ່ອຍນ້ຳໜັກຊິຂຶ້ນ. ຂໍອະນຸຍາດນຳພີ່ນ້ອງເອີຍ ຈັກໜ່ອຍນ້ຳໜັກຊິຂຶ້ນ. ໂດຍ ເອົາລ້ຽງນ້ຳໄປຊັ້ນນະ ລ້ຽງນ້ຳ. ໂດຍ ຂອບໃຈຫຼາຍໆເດີ. ໂດຍ ໃຫຍ່ມາແລ້ວບໍ່? ໃສ່ຫົວກູໄດ້ເນາະ ສາຍຟ້າເນາະ. ແດງແລະບວກເນາະ. ຈະເປັນ ແດງແລະບວກ ແດງແລະບວກ. ໃຊ່ເຮີ້ຍ ຖືກແລ້ວ ຖືກແລ້ວ. ອັນນີ້ໂຕສ້າງໝໍ້ໄຟອັນນີ້ ຢ້ານໃດ. ໂອ້ຍ ບ່າວວີເອີຍ ເບິ່ງ ເຮັດຫຼິ້ນໄປຈັກລາວກໍໄດ້ ເນາະ. ຫັ້ນນະ ມັນຄີບສອງອັນໃດໂຕນີ້. ໂດຍ ເຈົ້າ ໃຊ່ອັນນະ ດຽວກັນໂຕນັ້ນ ໂຕນີ້ກໍຄີບໂຕນີ້ ໂຕນີ້ກໍແບບນີ້ແຫຼະຫວາ. ນີ້ ໂອເຄ ນີ້ ໂຕນີ້ຫາເປັນລະບົບສາກໝໍ້ໄຟຈາກແຜງໂຊລາເຊວ. ແມ່ນ ໂຕນີ້ນະແປງໄຟຈາກ 12 ໂວນ. ໄປພີ່ນ້ອງເອີຍ ມາເປີດຄລິບເປີດພາບກັນຢູ່ລິມມາດເດີພີ່ນ້ອງເດີເນາະ ເປັນຮ້ານລິມມາດໃຫຍ່ເຮົາເນາະພີ່ນ້ອງເນາະ. ດຽວຊິເຂົ້າໄປຊື້ຂະໜົມຂະໜົມກ່ອນໄປຝາກເນາະພີ່ນ້ອງເນາະ ເພາະວ່າມີທາງແມ່ເພິ່ນຝາກໃຫ້ບ່າວນິວເປັນສະພານບຸນໃຫ້ວ່າຊັ້ນເນາະ. ມີງົບມາຢູ່ 1000 ບາດພີ່ນ້ອງເອີຍເນາະ ທາງແມ່ເພິ່ນຝາກມາໃຫ້ບ່າວນິວເປັນສະພານບຸນໃຫ້. ຈັກຊິເອົາອີ່ຫຍັງພີ່ນ້ອງເອີຍ ເອົາຈຳພວກຂະໜົມເນາະພີ່ນ້ອງເນາະ. ແມ່ເພິ່ນວ່າໄປອັນຝາກເດັກນ້ອຍພີ່ນ້ອງເອີຍ. ຈັກຂະໜົມເປັນແພັກຢູ່ໃສລະບາດນີ້. ເບິ່ງພີ່ນ້ອງເອີຍ ເດ້ນີ້. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີຍາມທ່ຽງໆແລງໆເນາະພີ່ນ້ອງເນາະ. ບ່າຍ 3 ພີ່ນ້ອງເອີຍ ກຳປັດ ອຶບ ບຶບ ເງິນຊິພໍຢູ່ບໍ່ພີ່ນ້ອງເອີຍ. ເອົາ ອຶບ ຈັບເອົາ ຈັບເອົາ ຕັງໄມ່ພໍເພິ່ນວ່າ. ພໍຢູ່ດອກຕິນະເນາະ. ແລ້ວກະຈຳພວກນີ້ພີ່ນ້ອງເອີຍ ຈັກລາຄາເທົ່າໃດ. ອຶບ ເຊັບໆໆ ລໍປີດ. ເອົາໃຫ້ເພິ່ນໄລ່ເງິນໃຫ້ກ່ອນ ເອີຍ ເອົາຊ່ອຍເຮົາແດ່. ໃຊ້ອັນ ມີລໍ້ໃຫຍ່ຢູ່ບໍ່ເອື້ອຍ? ເອົາລໍ້ເຂັນ ຈະເອົາບໍ່? ເອົາລໍ້ເຂັນເຮົາກໍໄດ້ ມັນຈັ່ງໃຫຍ່ແດ່. ເນາະ ພີ່ນ້ອງເອີຍ ເອົາຫຍັງແດ່ ເຈົ້າພວກຂະໜົມນີ້ກະ ມີງົບຢູ່ 1000 ບາດ ພີ່ນ້ອງເອີຍເນາະ. ຈັກສ່ຳໃດລະ 40 ພັນນີ້ກະ 80 100,000 200,000 300,000 ໂອເຄ. ເຕັມງ່າຍຄືເກົ່າຕິ. ອັນນີ້ສົບເທົ່າໃດເອື້ອຍ? ສົບ 40 ບໍ່? 40 ເທົ່າໃດ? ຮະ? 41 41 ແມ່ນ. ມີວຽກແກັດເທົ່າໃດ? ມີວຽກແຕ່ເບິ່ງລາຄາມັນ ນີ້ແມ່ນບໍ່ນີ້? ປ່ຽນແບບນີ້ບໍ່? ໂດຍ. ຕົວນີ້ 79 ຕົວນີ້ ນີ້ໆ ເອົາໃຫ້ແດ່ສອງແກ່ນ. ໂອເຄ ພີ່ນ້ອງເອີຍ ຂະໜົມເປັນສົບນະ ມີແຕ່ແບບນີ້ບໍ່? ໝົ້ນນີ້ບໍ່ເອື້ອຍ? ໂອ້ ມີແຕ່ແບບນີ້. ໝົດເປັນຂະໜົມຊອງນ້ອຍບໍ່ມີບໍ່? ແບບເປັນຄືແບບຂະໜົມ ໂອ້ ເບິ່ງ ໂດຍ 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 ໂດຍ. ຊຶບ ໂອເຄ ນີ້ລະພີ່ນ້ອງເອີຍ ໃສ່ ມີແຕ່ວ່າໂອເຄໄປເລື້ອຍບາດນີ້ພີ່ນ້ອງເອີຍ. ມີແຕ່ໝົດນີ້ເນາະພີ່ນ້ອງເອີຍ. ເບິ່ງ ໄປພີ່ນ້ອງເອີຍ ເອົາເທົ່ານີ້ກ່ອນ ດຽວບັດນີ້ໄປຊື້ຂະໜົມຊອງນ້ອຍຢູ່ນອກນຳແດ່. ເງິນຊິພໍຈ່າຍຢູ່ບໍ່? ບໍ່ພໍຕິດໜີ້ເດີ ເດີ ເອົາຄົນຈຳເອົາບໍ່? ມີໃຫ້ຈຳບໍ່ຄົນນີ້? ມີລາຄາປານນັ້ນພຸ້ນບໍ່? ໃສ່ຖູພື້ນລາວວ່າ. ເອົາ ພີ່ນ້ອງເອີຍ ຊິຕົກເປັນເງິນເທົ່າໃດບາດ? ນີ້ກໍແມ່ນບໍ່? ແມ່ນ ໄດ້ເລີຍ. ສວດຈົນພູນບາດນີ້ພີ່ນ້ອງເອີຍ. 514,000 ພີ່ນ້ອງເອີຍ ດຽວຈ່າຍເງິນກ່ອນ. ໜຶ່ງ ສອງ ສາມ ສີ່ ສອງ ສາມ ສີ່ ຫ້າ 500,000 600,000 550,000. ໂດຍ. ພໍໄດ້ໄປແຈກໄປຈ່າຍເດັກນ້ອຍເພິ່ນ ພີ່ນ້ອງເອີຍເນາະ. ແຈກອັນນີ້ກໍບໍ່ໄດ້ ແຈກເຈົ້າບໍ່? ແຈກກ່ອນກໍບໍ່ໄດ້ບໍ່? ແຈກກ່ອນທາງນີ້ກໍບໍ່ໄດ້ບໍ່ເນາະ? ຈັກໜ້ອຍນ້ຳໜັກຊິຂຶ້ນ. ຂໍອະນຸຍາດນຳພີ່ນ້ອງເອີຍ ຈັກໜ້ອຍນ້ຳໜັກຊິຂຶ້ນ. ໂດຍ ເອົາລ້ຽງນ້ຳໄປຊັ້ນນະ ລ້ຽງນ້ຳ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ. ອັນນີ້ກໍບໍ່ເວົ້າເນາະ ຄັນລ້ຽງຂະໜົມແລ້ວນ້ຳໜັກຊິຂຶ້ນ. ລ້ຽງນ້ຳເອົາ. ໂດຍ ໂດຍ. ພີ່ນ້ອງເອີຍ ບາດນີ້ ໃສ່ຖົງດຽວ ບໍ່ໃສ່ຖົງກໍໄດ້ ເຈົ້າຍູ້ມາຫາເຮົາພີ້ກໍໄດ້ ເຮົາຈະເຂົ້າໃນລົດ. ໂດຍ. ຄັນມີແກັດໃສ່ຄືຊິດີເນາະ. ຢ່າແລ້ວ ໄປໄດ້ແລ້ວ ໄປ. ພີ່ນ້ອງເອີຍ ບໍ່ ນ້ຳດ່າງນີ້ແກັດເທົ່າໃດເອື້ອຍ? 230,000. ຕຸກໃຫຍ່ມາແລ້ວບໍ່? ໃສ່ ຄືຫຼຸດແລ້ວນີ້. ໂອ້ ຫຼຸດແລ້ວ ອັນນັ້ນບໍ່ແໜ້ນ ດຽວໃຫ້ເພິ່ນໄປຈັບອັນນັ້ນມາ. ເອົາເຂົ້າຂ້າງໃນກໍໄດ້ພີ້ ເອື້ອຍ ເບື້ອງພີ້. ໂອ້ຍ ເຫ່ຍ ມາຈັບຊ່ອຍມາ ຖ່າຍລົດເອົາໄປ. ລົດກະ ໂອ້ໂຫ ພີ່ນ້ອງ ມາ ມາ. ກິນແລ້ວ. ໃສ່ຫຍັງ? ຊິໄປເຊໂປນ. ຂອບໃຈຫຼາຍເອື້ອຍ. ນີ້ແຫຼະພີ່ນ້ອງເອີຍ ຮຽບຮ້ອຍ ຈຳນວນໜຶ່ງເນາະພີ່ນ້ອງເນາະ. ທາງຫຼັງນີ້ເຮົາພີ່ນ້ອງເອີຍ ເຕັມບັດສອດພີ່ນ້ອງເອີຍ. ແລ້ວກະ ສ່ຳນີ້ໄປກ່ອນເນາະພີ່ນ້ອງເນາະ. ດຽວບ່າວນິວຊິໄປຊື້ເປັນຂະໜົມຊອງ ເປັນຊອງນ້ອຍສ່ຳຝ່າມືສ່ຳມືນີ້ນະ ພໍດີຈັບໃຫ້ຈັບໃຫ້ນະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ໂດຍໆ ໄປ ອອກເດີນທາງພີ່ນ້ອງເອີຍ ບາດນີ້ເນາະ. ໄປຕາເວັນແດ່ພີ່ນ້ອງເອີຍ ເພື່ອຮອດເນາະ ໄປຫາຖ່າຍເບິ່ງຕະຫຼາດຕາລີພີ່ນ້ອງເອີຍເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນນຳແດ່ພີ່ນ້ອງເອີຍ. ດຽວບາດນີ້ຊິພາພີ່ນ້ອງໄປເລາະຕະຫຼາດຕາລີເດີພີ່ນ້ອງເດີເນາະ. ເລາະໄປນຳທາງນີ້ແຫຼະພີ່ນ້ອງເອີຍເນາະ ຈົນຮອດເຊໂປນເລີຍພີ່ນ້ອງເອີຍ. ຄັນເປັນໄປໄດ້ກະດຽວຊິເລາະໃຫ້ເຕັມທີ່ພີ່ນ້ອງເອີຍ ເພາະວ່າເປັນຄັ້ງແລກທີ່ບ່າວນິວໄດ້ເດີນທາງໄປແບບວ່າຜູ້ໜຶ່ງຜູ້ດຽວເນາະພີ່ນ້ອງເນາະ. ໄປກັບບ່າວໄລຊະພີ່ນ້ອງເອີຍເນາະ ເປັນຄັ້ງແລກ. ແຕ່ກີ້ກໍເຄີຍໄປຢູ່ພີ່ນ້ອງເອີຍເນາະ ໄປແຕ່ໄປກັບລູກພີ່ ໄປກັບລູກພີ່ລີບໍ ລູກພີ່ຕຽງບໍຊັ້ນນາ. ກະຍັງວ່າໄຄ ອ້າຍເພິ່ນຮູ້ຈັກບ່ອນເນາະພີ່ນ້ອງເນາະ ແຕ່ວ່າບ່າວນິວນີ້ບໍ່ຮູ້ໃດ ໄປແບບວ່ານີ້ເລີຍພີ່ນ້ອງເອີຍເນາະ. ແບບໄປຄັນດຽວເລີຍ. ໂອ້ ລົດລົ້ມ ເສັດ ເກີດອຸບັດຕິເຫດພີ່ນ້ອງເອີຍ. ລົດລົ້ມ. ໂອ້ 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 ບໍ່ມີຄົນຊ່ອຍລາວບໍ່ນະ? ນີ້ມີຄົນມາຊ່ອຍລາວແລ້ວ. ໄດ້ແລ້ວຊັ້ນນະພີ່ນ້ອງເອີຍ. ລະຫວ່າງທາງເກີດອຸບັດຕິເຫດນຳແດ່ພີ່ນ້ອງເອີຍ. ດຽວບາດນີ້ໄປຊື້ອັນຂະໜົມຢູ່ນີ້ກ່ອນພີ່ນ້ອງເອີຍ. ຮ້ານໃດເດບາດນີ້? ອຶບ ຊຶບ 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 ຊຶບ. ດຽວບາດນີ້ຊິເອົາເງິນບາດນີ້ເພີ່ມນຳແດ່ຈັກເລັກຈັກນ້ອຍພີ່ນ້ອງເອີຍ. ຮ້ານໃດວະ? ເອົາໄປຊື້ທາງພະລານກໍໄດ້ເນາະພີ່ນ້ອງເນາະ. ດຽວບາດນີ້ໄປແວະຊື້ຢູ່ພະລານກໍໄດ້. ໄປ ເດີນທາງພີ່ນ້ອງເອີຍ. ດຽວທາງບ່າວນິວກໍຊິໄປແວ່ນ້ອງສາຍຟ້ານຳແດ່ພີ່ນ້ອງເອີຍເນາະ ກ່ອນຊິໄປກໍໄດ້. ດຽວໄປແວ່ເບິ່ງນ້ອງສາຍຟ້າເຮົາກ່ອນພີ່ນ້ອງເອີຍ ເປັນຢູ່ຈັ່ງໃດເນາະພີ່ນ້ອງເນາະ. ຄືວ່ານ້ອງບຸນທະວີກໍກັບມາຢູ່ເຮືອນຢູ່ຊານແລ້ວວ່າຊັ້ນເນາະ. ເປັນຈັ່ງໃດເດ ເມື່ອຍບໍ່ ຫຼືວ່າຢາກມາພັກຜ່ອນເນາະພີ່ນ້ອງເນາະ. ກໍແລ້ວແຕ່ນ້ອງເພິ່ນເນາະພີ່ນ້ອງເນາະ. ແຕ່ທາງບ່າວນິວຄິດວ່າ ຄະແນນເພິ່ນໄດ້ມາຢູ່ເຮືອນກະ ມັນກະ ຫ້ວຍ ພີ່ນ້ອງເອີຍ ຢາກໄປເສຍທາງເສຍຄົນພຸ້ນແຫຼະເນາະພີ່ນ້ອງເນາະ. ເພາະວ່ານ້ອງເພິ່ນມັກຫຼິ້ນເກມພີ່ນ້ອງເອີຍ ມາເຮືອນມາຊານຫຼິ້ນເກມເບິດມື້ເບິດເວັນ. ຄະແນນໄປເຮັດວຽກກັບພໍ່ຊ່າງກະ ກາງເວັນເຮັດວຽກ ກາງຄືນຫຼິ້ນເກມກະຊ່າງມັນເນາະພີ່ນ້ອງເນາະ. ກະໄປຢູ່ກັບພໍ່ຊ່າງກະໄຄແດ່ຢ່າງໜຶ່ງ ພີ່ນ້ອງເອີຍ ບໍ່ໄດ້ເປັນວຽກເປັນງານ ມີອາຊີບເປັນຂອງຕົວເອງ ກະໄດ້ຫຼາຍຢ່າງກໍດີພີ່ນ້ອງເອີຍເນາະ. ໄປຢູ່ກັບພໍ່ຊ່າງເນາະ ມາຢູ່ເຮືອນກະຈັກຊິວ່າແນວໃດແຫຼະ ກະມີຂໍ້ດີ ແຕ່ວ່າກະ ຄືພີ່ນ້ອງຮູ້ຫັ້ນແຫຼະ ນ້ອງເພິ່ນເປັນແນວໃດເນາະພີ່ນ້ອງເນາະ. ພີ່ນ້ອງຕິດຕາມມາກະອາດຈະຮູ້ ມັກຫຼິ້ນເກມ ມັກໄປຫຼິ້ນນັ້ນແຫຼະພີ່ນ້ອງເອີຍເນາະ. ເອົາ ໂອເຄ ຊັ້ນນະ ເປັນຈັ່ງໃດຈັ່ງໄປໂອ້ລົມນຳເພິ່ນອີກຕື່ມໜຶ່ງເນາະພີ່ນ້ອງເນາະ. ໂດຍໆ ໄປເດີນທາງພີ່ນ້ອງເອີຍ ໄປພີ່ນ້ອງເອີຍ. ມາຮອດເຮືອນຮອດຊານນ້ອງສາຍຟ້າກັນແລ້ວພີ່ນ້ອງເອີຍເນາະ. ມາແລ້ວກະບ່າວບີ້ມອບພາລະກິດໃຫ້ເລີຍພີ່ນ້ອງເອີຍ. ບ່າວບີ້ມອບພາລະກິດໃຫ້ ຈັກອີ່ຫຍັງວ່າຊັ້ນ. ບ່າວນິວມີບໍ່ອັນໄຂຄວງວ່າຊັ້ນເນາະ. ມີຢູ່ນີ້ວ່າເນາະ ໃຫ້ໄດ້ເບິດ ໃຫ້ບໍ່ໄດ້ດ້ວຍຄວາມເສຍໃຈ. ພີ່ນ້ອງເອີຍ ເຈົ້າກໍກິນ ສາຍຟ້າກໍກິນນີ້ແຫຼະ. ເອົາ ສະບາຍດີ ເດີ ພີ່ນ້ອງເດີ. ໄປ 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 ໄປນຳກັນໄປ. ໄປບໍ່? ໂດຍ ແລ້ວເຈົ້າໃຫ້ຂ້ອຍເຮັດຫຍັງອັນນີ້ຮະ? ຮະ? ເຈົ້າໃຫ້ຂ້ອຍເຮັດຫຍັງ? ວ່າຊິເອົານັ້ນ ເອົາມາຕໍ່ນີ້ແຫຼະ ຕໍ່ໄປ. ໄປ ພາຂ້ອຍໄປຕໍ່ໄປ. ເພິ່ນຍັງຖ່າຍຢູ່ເດ້. ເພິ່ນຍັງຖ່າຍ ຖ່າຍພ້ອມກັນໂລດແຫຼະ ເປັນຫຍັງ? ຖ່າຍພ້ອມກັນບໍ່? ຟ້າວບໍ່? ຟ້າວຢູ່. ໂອເຄ ໂອເຄ ໄປ. ໃສ່ເບິ່ງ ເພິ່ນຍັງ ເອົາຄັນໜ້ອຍໜຶ່ງເນາະ. ໄປ ໄປ ໃຊ້ເຈົ້າມອບໝາຍຫຍັງ ງານຫຍັງໃຫ້ຂ້ອຍບໍ່ວິ? ຮະ? ມອບໝາຍງານຫຍັງອັນນີ້? ເຮັດເປັນຢູ່ບໍ່? ໂອ້ຍ ສະບາຍໂພດເດ້ ຂ້ອຍເຮັດນະ ອັນນີ້ນະ. ໃສ່ ສະບາຍດີເດີ. ຮະ? ໂອ້ ໃສ ເຮັດແນວໃດ ໄປແນວໃດ ມາແນວໃດ? ຫັນນີ້ໃສ່ຊື່ນະ. ໃສ ຂ້ອຍມາຫາເຈົ້າແລ້ວ ໃຊ້ຂະໜົມຂ້ອຍເອົາມາໃຫ້ເຈົ້າຢູ່ ເບິ່ງ ໄປເອົາຂະໜົມກ່ອນ. ເອົາຂະໜົມໃຫ້ສາຍຟ້າກ່ອນ ສາຍຟ້າ ເອົານີ້ຂະໜົມມາ. ໂດຍ ບໍ່ເຫັນກັນຈັກປີຈັກມື້ແລ້ວ. ຫຼາຍມື້ເຕີບແລ້ວ. ໂອ້ ໄປບໍ່ ໄປເຊໂປນນຳຂ້ອຍໄປບໍ່? ໄປ. ຄົນນີ້ກໍມາເຮືອນແຫຼະ. ມາ ດຽວຂ້ອຍຈັດການໃຫ້ ບອບບີ້. ໂອເຄ. ສາມນິ້ວບັດນີ້. ສາມນິ້ວ. ບ່າວນິວເຄີຍຕໍ່ບໍ່ ບ່າວນິວ? ໂອ້ຍ ສະບາຍແມ່ນບໍ່? ຊ່ຳນີ້ຊື່ໆ. ງ່າຍໆເນາະ. ງ່າຍໆ ຄັນຜູ້ຕໍ່ເປັນ. ເວົ້າໄປຊື່ໆນີ້ແຫຼະ ຢາກຊະນະໝູ່. ໄດ້ຢູ່ ພໍໄດ້ຢູ່ເຮົານະ. ສາຍຟ້າຊິໄດ້ໄຟຟ້າກັບບາດນີ້ແລ້ວ ບາດທີນີ້ເນາະ. ໂອ້ ເທົ່າໃດນີ້ ບອບບີ້? ອັນນີ້ບໍ່? ໂດຍ 2 ລ້ານປາຍ. ໂອ້ ເພິ່ນໃຫ້ໝໍ້ແປງນ້ອຍມາເນາະ. ແຕ່ເພິ່ນຫຼຸດໃຫ້ ແຕ່ເພິ່ນຫຼຸດໃຫ້ລ້ານແປດນະ. ໂດຍ ໂດຍ ມີ ເພິ່ນຢາກໃຫ້ໝໍ້ແປງນ້ອຍມາໜ້ອຍໜຶ່ງ 800 ວັດໜຶ່ງ. ໂອເຄ. ໄດ້ຢູ່ ພັດຫຼອກພັດລົມ ດອກໄຟດອກສອງດອກ ສາຍໂທລະສັບໄດ້ຢູ່ ແຕ່ຊິໄປໃຊ້ໂທລະທັດນີ້ບໍ່ໄດ້ ຄັນມີໂທລະທັດ. ມັນແຜ່ນມັນຢາກນ້ອຍເນາະ ກັບໝໍ້ຍົກມັນກະບໍ່ນີ້ປານໃດ. ໝໍ້ມັນນ້ອຍ. ແມ່ນ ແຜ່ນມັນນີ້ກະນ້ອຍບໍ່ກ່ຽວ ຄັນຍາມແດດກ້າມັນກະສາກໄດ້ຢູ່ ສາກໄດ້ດີຢູ່ ແຕ່ວັດມັນກໍບໍ່ສູງຫັ້ນແຫຼະ. ຈະຕ້ອງພາເຂົ້າວັດເດີ ພາແຜງໂຊລາເຊວເຂົ້າວັດເດີ. ໄປວັດໃຫຍ່ຕ້ອງເຂົ້າວັດ. ໂດຍ. ໂອ້ຍເນາະ. ເອົາ ເຮັດໄດ້ໄດຊັ້ນນະ. ພີ່ນ້ອງເອີຍ ນີ້ກໍຜູ້ໃຫຍ່ຈາກບາບີບໍ່? ແມ່ນ. ຂ້ອຍເບິ່ງຄລິບຢູ່ ກັບເບິ່ງເຈົ້າລົງໃນເຟສວ່ານີ້ເປັນຂອງໃຜວ່າຊັ້ນ. ຂ້ອຍຄິດວ່າເປັນຂອງຂ້ອຍໄດ໋. ເຈົ້າກໍມີໄຟບໍ່? ບໍ່ມີໄຟ. ບໍ່ເຫຼືອ. ມີແຕ່ໄຟຟ້າວ່າຊັ້ນເນາະ ບໍ່ທັນມີໄຟໂຕນີ້ເດ້. ໂດຍ ມີແຕ່ໄຟຟ້າ. ເອົາໄວ້ພົກພາເດ້. ໃສ່ໄຂຄວງເຂົ້າໄດ້ຢູ່ບໍ່ລະ? ເຊະແນ່ ລຽບຮ້ອຍບາດນີ້. ໄດ້ບໍ່? ບໍ່ລົມ. ບໍ່ ນີ້ ຢູ່ນີ້ເລີຍ ຫັນໂຕນີ້. ອັນນີ້ບໍ່? ໂອ້ຍ ມັນກະລົມຫັ້ນແຫຼະຊັ້ນນະ. ເນາະ ອັນນີ້ໄຟຫຍັງອັນນີ້? ບໍ່ນະ ບໍ່ກ່ຽວດອກ. ເອົາໜ້າໄຟ. ບໍ່ ຂ້ອຍເບິ່ງຊື່ໆ. ອັນນີ້ແຜງເນາະ ອັນນີ້ເດ້ ເຂົ້າມານີ້ເປັນແຜງໂຊລາເຊວ ພີ່ນ້ອງເອີຍ. ນີ້ໆ ໃສ່ນີ້. ໂອ້ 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 ຂໍໂທດ ຂໍໂທດ. ໂອ້ຍເນາະ ປານນັ້ນວ່າເປັນ. ໂດຍ. ຂໍໂທດນຳຫຼາຍໆ ຂີ້ໂມ້ຫຼາຍໂພດ. ເດ້ ບ່າວນິວຄືເຫັນເຄື່ອງເຕັມກະບະລົດມື້ນີ້? ໂດຍ ກຳລັງຊິເດີນທາງ ບ່າວວຽດເອີຍ. ອໍ ໄປທາງໃດນະ? ຊິໄປທາງເຊໂປນ. ໂດຍ. ເດີນທາງໄກເນາະ. ໂດຍ. ຊິໄປແຈກ ໄປບໍ່? ໄປບໍ່? ສາຍຟ້າຊິໄປນຳເພິ່ນບໍ່? ຄີບເບິ່ງດູ ຂ້ອຍກໍຢາກເຫັນເດ້. ເຈົ້າຊິຄີບດີໆໄດ້ ຈະໄດ້ຫົວບໍ່ດີລະຊິກູ ຫົວກູໄດ້ເນາະ ສາຍຟ້າເນາະ. ແດງແລະບວກເນາະ. ເປັນ ແດງແລະບວກ ແດງແລະບວກ. ຈະໄດ້ເປັນຄືເຮົາຕອນນັ້ນ. ໃຊ່ເຮີ້ຍ ຖືກແລ້ວ ຖືກແລ້ວ. ອັນນີ້ໂຕສ້າງໝໍ້ໄຟອັນນີ້. ຢ້ານໃດ. ໂອ້ຍ ບ່າວວີເອີຍ ເບິ່ງ ເຮັດຫຼິ້ນໄປຈັກລາວກໍໄດ້ ເນາະ. ຫັ້ນນະ ມັນຄີບສອງອັນໃດໂຕນີ້. ໂດຍ ໂດຍ ເຈົ້າ ເຈົ້າ. ໃຊ່ອັນນະ ດຽວກັນໂຕນັ້ນ ໂຕນີ້ກໍຄີບໂຕນີ້ ໂຕນີ້ກໍແບບນີ້ແຫຼະຫວາ. ນີ້ ໂອເຄ ນີ້ ໂຕນີ້ຫາເປັນລະບົບສາກໝໍ້ໄຟຈາກແຜງໂຊລາເຊວ. ແມ່ນ. ໂຕນີ້ນະ ແປງໄຟຈາກ 12 ໂວນເປັນ 224 ໂວນ. ແມ່ນ. 220. ຫາ ເບິ່ງ ລອງຫຼອດໄຟເດ້ບໍ່ນິວ. ໂດຍ ໂດຍ ເຈົ້າ ເຈົ້າ. ໃຊ້ເຮັດອອກໄຟ ເຮັດອອກໄຟແດ່ລະ ສາຍຟ້າກີ້ນີ້ ສາຍຟ້າເປີດຂຶ້ນກ່ອນບໍ່? ໃຊ່ ໂຕນີ້ສະວິດກ່ອນ. ໂອ້ ບໍ່ເປີດກະຢ່ານີ້ນະ ມັນຍັງບໍ່ໄດ້ແສງແດດເຂົ້າ. ໃຫ້ເບິ່ງພັດລົມ ພັດລົມ ໄດ້ຢູ່ບໍ່ເນາະ ເນາະ. ໃຊ່ ເອົາລົງມາຕ່ຳໆພີ້ເຮີ້ຍ. ເອີ ໃຫ້ພີ່ນ້ອງເພິ່ນເຫັນແດ່. ຮຶບ ໂອ້ ເຢັນເວີຍ. ໂອ້ ຄັກເນາະ ເນາະ. ປາໂຕ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາມື້ນີ້ກະຈວດຈ້າດໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມາແລ້ວກະທາງບ່າວບີ້ມອບໝາຍພາລະກິດໃຫ້ມາຕໍ່ຟືນຕໍ່ໄຟ ພີ່ນ້ອງເອີຍ. ບ່າວບີ້ກໍມີຂ່າວດີມາໃຫ້ນ້ອງເພິ່ນເນາະ ມີນ້ຳແສງສະຫວ່າງ ຫຼືວ່າໄຟຟ້າເນາະ ມາມອບໃຫ້ທາງນ້ອງສາຍຟ້າເພິ່ນເນາະ ພີ່ນ້ອງເນາະ. ມັນຕ້ອງໄດ້ສາກອັນນັ້ນກ່ອນເດ້ ເພາະວ່າໄຟຍັງບໍ່ໄດ້ສາກເລີຍ. ແບັດມັນນັ້ນຍັງເຫຼືອສາມຂີດໜຶ່ງໄດ໋ ແບັດໝໍ້ໄຟນີ້. ເພາະວ່າຍັງບໍ່ໄດ້ສາກເລີຍເດ້. ມີແຕ່ອັນນີ້ເອົາໄປຈັບແມ່ນຢູ່ເທິງເລີຍໂລດເດີ ໃຫ້ມັນສາກຄູ່ມື້ຄູ່ມື້ໂລດ. ຄັກໆໆ ໃຊ້ດອກຟືນດອກໄຟນີ້ສະບາຍເນາະ. ຕັດແລ້ວບໍ່ໄຟຟ້າ? ຕັດແລ້ວ. ໃຜຕັດ? ພໍ່ຊ່າງ. ໂອ້ ໂດຍ ພໍແລ້ວ ພໍດີແຫຼະ ມີແສງສະຫວ່າງເນາະ. ໂດຍ. ຊື້ມາແຕ່ເຊໂນພຸ້ນບໍ່ເຮີ້ຍ? ແມ່ນ ແກ່ໃສ່ລົດຈັກມາເລີຍ. ມານຳອ້າຍ ຂີ່ລົດໂດຍສານມາ. ໂອ້ ເບິ່ງແດ່ຄວາມອ້າຍບີ້ສູ້ເພື່ອເຈົ້ານະ. ນັ່ງລົດໂດຍສານກໍນັ່ງ. ເອີ. ເຮົາກໍບໍ່ເຫັນລາວ ລາວວ່າຈອດລົດໄກ. ໂດຍ. ມາບັດເຮົາ ມາບັດບາດດຽວ ເຮົາຈະງົງ. ມີແຕ່ອັນນີ້ກະ ຄະແນນວ່າຢາກເຮັດມັນຄັກແຫຼະ ເດີນສາຍແມ່ນເລີຍ. ອັນນີ້ກະຕິດໃສ່ໃນຝາເລີຍ. ເຮັດເປັນລະບົບອັນນັ້ນດີໆເນາະ. ໂດຍ. ຖ້າຄັນບໍ່ຢາກຈ້າງຊ່າງກະຖ້ານ້າບ່າວມາກ່ອນເດີ. ຄະແນນບ່າວບີ້ມີງົບຈ້າງຊ່າງກະ ບໍ່ມີແຫຼະ ກະໃຫ້ຊ່າງມາເຮັດກະໄດ້. ໂດຍ. ຄະແນນບໍ່ມີກະນີ້ແຫຼະ ເຮົາລົງມືເອງກະໄດ້ດອກ ສະບາຍມາກອັນນີ້. ໃຊ່ເຮີ້ຍ ຮ້ອນເດ້ເຮີ້ຍ ເນາະ. ເນາະ. ໂອ້ຍ ພີ່ນ້ອງເອີຍ ເນາະ ສາຍຟ້າ. ສະບາຍແລ້ວບັດນີ້ ຄັກແລ້ວບັດນີ້ ເຢັນຫຳຈ້ອຍໆ ມື້ແລງກະ. ແຕ່ວ່າບັນຫາມັນໝໍ້ໄຟໜ່ວຍນີ້ນະ ມັນຊິຢູ່ໄດ້ໝົດຄືນບໍ່ຫັ້ນນະ? ໄດ້ຢູ່ເດ້ເພິ່ນວ່າ. ເພິ່ນວ່າໄດ້ບໍ່? ແມ່ນ ກຸ້ມຢູ່. ຄັນກຸ້ມແລ້ວກະໂອເຄແລ້ວເນາະ ບ່າວວຽດ. ໜ້າຂ້ອຍໝໍ້ໃຫຍ່ໜຶ່ງ. ບໍ່ກຸ້ມບໍ່? ບໍ່ກຸ້ມຊ້ຳ ກິນເຂົ້າແລ້ວເບິດແລ້ວ. ເຮົາກໍບໍ່ເຄີຍເດ້ ແຕ່ກໍຕາມເພິ່ນວ່ານັ້ນແຫຼະ. ຕາມເພິ່ນວ່າ ກໍຊິໄດ້ຢູ່ດອກ ມັນຍັງໃໝ່ຢູ່. ຍັງໃໝ່ຢູ່. ໃຊ້ໄດ້ປະມານປີໜຶ່ງນີ້ແຫຼະ ເບິ່ງໝໍ້ໄຟນີ້. ຄະແນນຢາກມັນດີຕ້ອງໝໍ້ໜ່ວຍໃຫຍ່ຫັ້ນ ໄດ້ຢູ່. ດຽວໂອເຄແລ້ວຊັ້ນ. ຄັກແລ້ວ ຄັກແລ້ວ ຄັກແລ້ວ. ຖືວ່າສາກໂທລະສັບ ພັດລົມ ດອກໄຟສອງດອກນີ້ກໍອາດຈະໄດ້. ໄດ້ຢູ່. ດອກໄຟ 50 ວັດ ພັດລົມນີ້ກໍຈັກວັດ? ຄະແນນຢາກໃຫ້ວັດຫຼາຍແລ້ວເຈົ້າ ເອົາເຂົ້າວັດເດີ. ໄປວັດໜອງເຫັນ ວັດນັ້ນວັດນີ້ ວັດມະຫາໂຊກເດ້ ຄົນຫຼາຍ. ຢາກຫຼາຍວັດ. ວັດໃຫຍ່ວັດນ້ອຍເອົາໄປເລີຍ. ໄດ້ເລີຍ. ໄປທຸກວັດເລີຍຕິ? ໂດຍ. ວັດເຊໂນກໍໄປ. ໄປ. ໄປ. ຕອນນີ້ກະຍັງບໍ່ໄດ້ສ້າງເນາະ ມີແຕ່ເອົາ ມັນກໍຢູ່ເນາະ ໄປລົດເນາະ. ໂດຍ. ຖືວ່າແຮງຢູ່ເນາະ ແຮງລະດັບໜຶ່ງ ພີ່ນ້ອງເອີຍເນາະ ສົມລາຄາມັນ. ຕອນແລກບ່າວນິວກໍຄິດແບບນີ້ແຫຼະ ຢາກເຮັດແບບນີ້ແຫຼະ ໃຫ້ນ້ອງເພິ່ນເປັນແບບລະບົບໃຫຍ່ເລີຍ ແຕ່ວ່າງົບມັນບໍ່ມີ. ໂດຍ. ລະບົບໃຫຍ່ແຜງໃຫຍ່ນີ້ກໍ ໂອ້ ຕົກຢູ່ 10,000 ນີ້ແຫຼະ ລະບົບໃຫຍ່ເລີຍ ໃຊ້ໄດ້ແບບວ່າສອງມື້ກໍບໍ່ໝົດນະ ໝໍ້ໄຟກໍສອງໜ່ວຍ. ໂດຍ. ອັນນີ້ກໍເປັນລະບົບແບບວ່າ 5,000 ວັດເລີຍ. ເອີ ແມວເປີດພັດລົມ ເປີດ ຕຸ້ຍເນາະແມວນີ້ເນາະ. ໂອ້ ໃຫຍ່ຂຶ້ນເນາະ ຢູ່ດີເລີຍ. ໄປ ໂອເຄ ພີ່ນ້ອງເອີຍເນາະ ສຳລັບມື້ນີ້ກະທາງບ່າວນິວຊິຂໍໂຕລ່ຳລາເດີນທາງກ່ອນ ພີ່ນ້ອງເອີຍ. ມາມື້ນີ້ກະມາແວະ ແລ້ວກະບ່າວບີ້ມອບພາລະກິດໃຫ້ ພີ່ນ້ອງເອີຍເນາະ. ກະເປັນ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ກະມາເຮັດຊ່ວຍໆກັນ ແຕ່ວ່າບ່າວນິວກໍບໍ່ໄດ້ສູ່ມາຫວ່າງມື້ກີ້ນີ້ເນາະ ພີ່ນ້ອງເນາະ. ກະຄາວຽກຄາງານຢູ່ທາງເຮືອນນ້ອງນ້ອຍເພິ່ນ. ເປັນໄດ້ຊິແລ້ວແລ້ວບໍ່ນັ້ນນະ? ກະຊິແລ້ວແລ້ວວ່າຊັ້ນເນາະ ຂ້ອຍໄປມາຮອບນີ້ກະຊິແລ້ວແລ້ວໄປຈັກເນາະ. ເອົາ ໂອເຄ ສຳລັບຄລິບນີ້ກະຢູ່ດີມີແຮງເດີພີ່ນ້ອງເດີເນາະ ລ່ຳລວຍ ລ່ຳລວຍ. ກະຂອບອົກຂອບໃຈທາງແມ່ເພິ່ນອອກຊື່ບໍ່? ບໍ່ ບໍ່ ເປັນພໍ່ ພໍ່ຢູ່ທາງຕ່າງປະເທດ. ກະຂໍຂອບອົກຂອບໃຈທາງພໍ່ຫຼາຍໆເດີເນາະ ທີ່ວ່າເມດຕາສົງສານທາງນ້ອງສາຍຟ້າໃນມື້ນີ້ເນາະ ທີ່ມອບແສງສະຫວ່າງ ແລະ ໄຟຟ້າໃຫ້. ກະຂໍຂອບອົກຂອບໃຈ ຂໍໃຫ້ພໍ່ຢູ່ດີມີແຮງ ພ້ອມດ້ວຍຄອບຄົວ ໃຫ້ລ່ຳໃຫ້ລວຍ ສຸຂີສະບາຍໃຈເດີພີ່ນ້ອງເດີເນາະ. ສາທຸ ສຸຂີສະບາຍໃຈ ມາໃໝ່. ເຈົ້າ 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 ເຈົ້າ. ເອີ ໂອເຄ ບາຍບາຍ ພີ່ນ້ອງເອີຍ. ໂດຍ ສະບາຍດີເດີບ່າວວຽດເດີ. ໂດຍ. ສະບາຍດີ ສະບາຍດີ.